ສະບາຍດີ ເຮົາເຈີກັນເສົາວັນເສົາ ເຮົາຈະມາລົມກັນເລື້ອຍໆເນາະ. ກໍຄືອາທິດນີ້ເຮົາຈະມາໃນຫົວຂໍ້ວ່າ ໃນສະພາບປັດຈຸບັນນີ້ເນາະ ວ່າເຮົາຊິອອກຈາກຄວາມຍາກຈົນເນາະ ຄວາມທຸກຈົນຂອງເຮົາໄດ້ຈັ່ງໃດ ທັງທີ່ເຮົາກະຕັ້ງໃຈເຮັດວຽກເນາະ ເກັບເງິນ ແລ້ວກະເຮົາຊິມີວິທີຈັ່ງໃດເນາະ ລາຍໄດ້ເຮົາກະໜ້ອຍຈັ່ງຊີ້. ມາເວົ້າແນວນີ້ ບາງຄົນກໍຊິວ່າ ອ້າວ ເຈົ້າລວຍແລ້ວຫວາ ເຈົ້າມາສອນຄົນອື່ນເນາະ. ກໍຄືເຄີຍໄດ້ຍິນຄຳຖາມລັກສະນະແບບນີ້ເນາະ ທັງທີ່ຕົວເອງກໍເຄີຍເປັນເນາະ ວ່າ ເອີຍ ເຮົາບໍ່ໄດ້ໄປເຮັດທຸລະກິດ ບໍ່ໄດ້ເຮັດອີ່ຫຍັງຫຼວງຫຼາຍເນາະ ເຮົາຕັ້ງໃຈເຮັດວຽກ ແລ້ວກະສ່ວນທີ່ເຫຼືອເຮົາຊິເກັບອອມຈັ່ງໃດເນາະ. ເຊິ່ງມັນສຳຄັນຢູ່ຫວ່າງນີ້ເນາະ ເຄີຍໄດ້ຍິນປະໂຫຍກໜຶ່ງທີ່ເຂົາບອກວ່າ ເຮົາເຮັດວຽກເນາະ ຫຼືວ່າເຮົາໄດ້ຄ່າແຮງງານອີ່ຫຍັງມາແລ້ວ ເຂົາບອກວ່າເຮົາກິນ ເຮົາແບ່ງໄປກິນເທົ່າທີ່ພໍດີເນາະ ກໍຄືອາດຈະບໍ່ຫຼາຍຈົນເກີນໄປ ກິນພໍດີ ເຫຼືອບາດທີນີ້ ເຫຼືອໃຫ້ອົດອອມ. ສຳຄັນມັນຢູ່ອັນວ່າອົດອອມ ບາດທີນີ້ວ່າເຮົາຊິອອມໃນຮູບແບບໃດເນາະ ຄືເຫຼືອໃຫ້ອົດອອມ ເພາະວ່າໂຕນີ້ມັນສຳຄັນເນາະ. ຖ້າເຮົາເຫຼືອແລ້ວ ເຮົາຍັງເອົາໄປໃຊ້ແນວອື່ນທີ່ມັນບໍ່ຈຳເປັນຈັ່ງຊີ້ ທີ່ມັນບໍ່ຈຳເປັນ ຫຼືບໍ່ເຖິງວ່າມັນເຫຼືອແລ້ວ ເຮົາກໍຊິເອົາໄປເສຍ ໃຊ້ໃນແບບອື່ນໆເນາະ ອັນຈາທີ່ມັນບໍ່ເກີດປະໂຫຍດໃຫ້ແກ່ເຮົາເອງ. ແລ້ວເຂົາບອກຄີເວີດສຳຄັນແມ່ນເຂົາບອກວ່າ ທີ່ເຫຼືອໃຫ້ແມ່ນອົດ ອັນນັ້ນ ເກັບອອມ. ໂຕນີ້ແມ່ນສຳຄັນເນາະ ວ່າເກັບອອມ ເຮົາຊິເກັບອອມໃນຮູບແບບໃດເນາະ. ສຳຄັນແມ່ນສິ່ງທີ່ເຮົາອອມນັ້ນ ມັນຕ້ອງບໍ່ສູນເສຍມູນຄ່າຂອງເຮົາເນາະ. ສົມມຸດວ່າເຮົາຫາເງິນມາໄດ້ 100,000 ກີບເນາະ ເຮົາແບ່ງກິນຈັກ 80 ຊະເນາະ ຫຼືວ່າ 60 ຊະ 60 ຕົວຢ່າງ 40,000 ກີບນີ້ ໂຕທີ່ເຮົາເກັບໄວ້ນີ້ ໂຕທີ່ເຮົາເກັບອອມນີ້ ໝາຍເຖິງວ່າເຮົາຕ້ອງໄປຊອກອັນໃດອັນໜຶ່ງທີ່ມາເກັບມັນ ທີ່ໃຫ້ມັນສາມາດຮັກສາມູນຄ່າຂອງມັນໄດ້. ຕົວຢ່າງວ່າ 40,000 ກີບ ຕອນນີ້ຊື້ເຂົ້າປຽກໄດ້ຖ້ວຍໜຶ່ງເນາະ. ຖ້າເຮົາເກັບໄປໃນເປັນເງິນສົດ ເປັນເງິນຟີອັດປັດຈຸບັນນີ້ເນາະ ອາດອີກ 2-3 ປີ ມັນອາດຈະຊື້ເຂົ້າປຽກຖ້ວຍເກົ່າບໍ່ໄດ້ອີກ. ສະນັ້ນແຫຼະ ເຮົາຕ້ອງໄປປ່ຽນເປັນອັນໃດອັນໜຶ່ງກໍໄດ້ເນາະ ທີ່ແບບວ່າ 5 ປີຜ່ານໄປ ມັນຍັງສາມາດຈະຮັກສາມູນຄ່າໄດ້ ກໍຄືຊື້ເຂົ້າປຽກໄດ້ທໍ່ເກົ່າເນາະ. ອັນນີ້ກໍຊິແມ່ນສິ່ງທີ່ເຂົາພະຍາຍາມບອກເຮົາວ່າ ເຫຼືອໃຫ້ເກັບອອມ. ສະນັ້ນແຫຼະ ເຮົາກໍຕ້ອງເກັບອອມໃຫ້ມັນຖືກບ່ອນວ່າຊັ້ນຊະ. ອັນນີ້ກໍແມ່ນເຄີຍໄດ້ຍິນຄຳຖາມນີ້ເນາະ ແລ້ວກໍເຄີຍຖາມຕົວເອງຄືກັນວ່າເຮົາຊິເກັບໃນຮູບແບບໃດ. ອັນນີ້ກໍຊິແມ່ນ ຄັນແມ່ນໃຜເຮັດວຽກເນາະ ແລ້ວກໍໄດ້ຄ່າແຮງງານນຳພັກນຳແຮງຂອງຕົນເອງ ແລະ ວິທີເຮົາຊິເກັບອອມ ແລ້ວກໍໃຫ້ມັນ ເຮົາຫຼຸດພົ້ນອອກຈາກຄວາມຍາກຈົນຂອງເຮົາໄດ້ ກໍຄືເຮົາຕ້ອງໄປເກັບໃນຊັບສິນທີ່ມັນບໍ່ເສື່ອມມູນຄ່າກັບຄ່າແຮງງານຂອງເຮົາເນາະ. ອາດຈະມີໃນຮູບຊັບສິນອື່ນໆເນາະ ອາດຈະເປັນຄຳ ເປັນບິດຄອຍຫຍັງຕ່າງໆ ກະພິຈາລະນາເບິ່ງເນາະ ໃນສິ່ງທີ່ເຮົາເກັບເນາະ ມັນອາດຈະບໍ່ມີແຕ່ສະເພາະເງິນຟີອັດນີ້. ໂອເຄ ໄປລະ ປະມານນີ້ທຸກຄົນ ອາດຈະມາຊິຈົມໆໜ້ອຍແດ່ໜ້ອຍໜຶ່ງເນາະ ກະຄິດວ່າໜ້າຈະເປັນປະໂຫຍດ. ໄປລະ ບາຍບາຍ.